ໂອ້ໂຫ ໂອ້ຍ ໃຈເຢັນເດີ. ໂອ້ ຟ້າບໍ່ຮ້ອນບໍ່ເຮີ້ຍ? ໂອ້ຍ ນີ້ ໝູບໍ່ກິນມັນບໍ່? ໂດຍ. ໃສນະ? ໂອ້ ແມ່ນອີ່ຫຼີນີ້ເນາະ. ມັນຍັງບໍ່ທັນໄດ້ແຫ້ງ ສີຍັງບໍ່ທັນໄດ້ແຫ້ງ. ປ້າ ນ້ອງອອນຄັກແທ້ນີ້ ໂພດດີໆນີ້. ໂອ້ໂຫ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະພໍ່ເນາະ. ອັນນີ້ 10 ກໍຄື 1 ລ້ານກີບເນາະພໍ່ເດີ. ເອົາ ຫັ້ນແຫຼະພີ່ນ້ອງເອີຍ ກະ ຂອບໃຈ ອັນນ່າ. ແມ່ນຫຍັງເດ້ບາດນີ້ ຕຳໆຢູ່ນີ້ເນາະ. ເຮັດແລ້ວພີ່ນ້ອງເອີຍ ສວນມັນ ສວນຫຍ້າ ທັງສອງຢ່າງເລີຍ. ຄັນບໍ່ເສຍຫຍ້າ ມັນກໍບໍ່ງາມ. ເອົາ ກໍຖືວ່າໃນຮອບຫຼາຍເດືອນເນາະ ສຳລັບທາງສວນມັນຂອງທາງນ້ອງອອນ ຕັ້ງແຕ່ນ້ອງເພິ່ນເລີ່ມປູກພຸ້ນແຫຼະ ເຮົາເຂົ້າມາຖ່າຍທຳເນາະພີ່ນ້ອງເນາະ. ເບິ່ງເນາະ ທາງນ້ອງເພິ່ນກໍ ໂອ້ ພີ່ນ້ອງເອີຍ ສູ້ຊີວິດສຸດໆເລີຍ. ໃດກໍຢາກເຮັດເນາະ ອັນໃດກໍຢາກສ້າງ. ແມ່ນຫຍັງໜູກິນອັນນີ້ນຳບໍ່ນີ້? ໂອ້ ອ້າວ ມັນກໍຄືບໍ່ຄ່ອຍງາມປານໃດນີ້ເນາະ. ຄືວ່າກູດແທ້ນີ້. ເຄືອໝາກຕົງໝາກແຕງກໍມີແຕ່ເຄືອ ຄືບໍ່ມີໝາກແທ້ນີ້. ເຮັດ ເຮັດ ເອີຍ ກະດູກຊິຫຼຸດບາດນີ້ແຫຼະ. ໂອ້ ໂອ້ ວ້າ ໃຊ້ແຮງຂາວອີ່ຫຼີນີ້ເນາະ. ເອົາ ເຮັດພຸ້ນ ໂອ້ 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 ໃຈເຢັນເດີ. ໂອ້ ຟ້າບໍ່ຮ້ອນບໍ່ເຮີ້ຍ? ໂອ້ຍ ໂອ້ ເນາະ ເປັນຈັ່ງໃດຄືມັກປົ່ງແທ້ບໍ່? ໃຊ້ແຮງທຸບເອົາດີໆ. ໂອ້ຍ ບໍ່ໃຊ້ແຮງກໍບໍ່ ໂອ້ ເອົາ ເຮັດ ປາດໂທ້ ຖືວ່າຈັກມື້ແລ້ວກ່ອນນີ້? ສອງມື້ນີ້ ສອງມື້ນີ້ເນາະ. ໂດຍ ສອງມື້ນີ້ແລ້ວພີ່ນ້ອງ ທີ່ນ້ອງເພິ່ນໄດ້ມາບຸກເບີກ ຄັນບໍ່ຖາງນີ້ກໍບໍ່ໄດ້ແລ້ວເນາະ. ມັນກໍຖືວ່າງາມຢູ່ ໂອເຄຢູ່ເນາະ ພໍໄດ້ຢູ່. ເອົາ ໂອ້ ນີ້ແຫຼະຈ້າພີ່ນ້ອງເອີຍເນາະ. ຄືວ່າເຫັນມີໜູກັດນຳຊັ້ນບໍ່ກີ້ນີ້? ໂດຍ ໂອ້ ຫຼາຍໜູກິນ ອັນ ມັນເປັນຫົວເລີຍເນາະ. ໂດຍ ເປັນຫົວເປັນອັນນີ້ແຫຼະພີ່ນ້ອງເອີຍ. ເອົາ ອໍ ອີກຈັກມື້ນີ້ແລ້ວນີ້ ຄາດວ່າມື້ອື່ນບໍ່? ບໍ່ລະ ມື້ອື່ນ. ເອົາໝວກລົງແດ່ຈັກໜ່ອຍ. ພູດດີໆນີ້ເນາະ ທັງລູກເຕົ້າເລີຍຊະ? ຢູ່ເຮືອນ ຢູ່ເຮືອນເນາະ. ໂດຍ ທາງຊ່າງເຮົາກໍຍັງ ສະບາຍດີ ຢູ່ຫັ້ນແຫຼະເນາະ. ໂດຍ ໂອເຄຊະພີ່ນ້ອງເນາະ. ແລ້ວໃຫ້ຊ່າງກິນເຂົ້າ ໃຫ້ຊ່າງກິນໝີ່ ເພິ່ນກິນເຂົ້າກິນນ້ຳແລ້ວເນາະ. ໂດຍ ກໍນ້ອງ ໂດຍ ກິນແລ້ວກໍໄປຢູ່ນີ້ ກໍເລີຍມາບຸກນີ້ເຈົ້ານະເນາະ. ໂດຍ ເຮົາບອກແລ້ວຊ່າງເຮັດນີ້ກ່ອນເດີ ແລ້ວກິນເຂົ້າເດ້. ໂດຍ ໂດຍ ກິນເຂົ້າກິນນ້ຳແລ້ວຊ່າງກໍນ້ອງໄປເຮັດນີ້ລະ ເສຍຫຍ້າ. ເອົາ ໂອເຄຊະພີ່ນ້ອງເນາະ ດຽວພູດຄຸຍນຳກັນເນາະ. ເອົາເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ມື້ນີ້ພາພໍ່ແມ່ພີ່ນ້ອງມາຢູ່ສວນນີ້ແຫຼະພີ່ນ້ອງເນາະ ມັນຊິເວົ້າກະ ສວນໄຮ່ກະແມ່ນ ສວນຫຍ້າກະແມ່ນ ສວນມັນກະແມ່ນ ໝາກສາລີປູກ. ໝາກສາລີກະເນາະ ເບິ່ງນີ້ ມັນຊິເປັນໝາກເປັນລອນຢູ່ບໍ່ ອັນນີ້ ໝາກແຕງເປັນດອກແລ້ວ. ໂອ້ ແຕ່ວ່າໝາກແຕງນີ້ຈັກໜ້ອຍກໍໄດ້ເປັນໝາກເນາະ. ໂດຍ. ຍັງເປັນດອກ. ໂດຍເນາະ ເອົ້າ ພໍດີນີ້ແຫຼະພີ່ນ້ອງເນາະ ມາເປີດພາບຢູ່ພີ້ກະ ເພາະວ່າມື້ນີ້ ໝາກສາລີ ອັນນ່າ ປູກຫຼາຍຢູ່ ແຕ່ບໍ່ງາມ ຕາຍໝົດຕອນແດດນັ້ນ. ໂດຍ ໂດຍ ດຽວຊິແຈ້ງບອກທາງນ້ອງເພິ່ນກ່ອນມື້ນີ້ພີ່ນ້ອງເນາະ ເພາະວ່າບໍ່ຊຽງຊິເດີນທາງກັບເມືອບ້ານກ່ອນລອບນີ້ກະພີ່ນ້ອງເນາະ ແລ້ວກະຈັ່ງຊິໄປພ່ວງເບິ່ງທາງຊ່າງເຮົາ ຫຼືວ່າເລື່ອງທາສີຫຍັງເລັກໆນ້ອຍໆ ກະໃຫ້ເພິ່ນເກັບຕົກແລ້ວເລີຍພີ່ນ້ອງເນາະ ບໍ່ຊຽງກະຊິມອບເງິນໃຫ້ທາງຊ່າງຄ່າຈ້າງຫັ້ນແຫຼະພີ່ນ້ອງ ກະຖ້າຄ່າສີຄ່າຫຍັງເພິ່ນເອົານຳ 1 ລ້ານກີບເນາະ ກະປະມານ 1000 ກວ່າບາດນີ້ແຫຼະພີ່ນ້ອງ ບໍ່ຮອດ 2000 ຊ້ຳເນາະ ປະມານ 1700 1800 ນີ້ແຫຼະ. ຝົນກໍເລີ່ມປ່ອຍປາຍລົງມາອີກແລ້ວເນາະ. ໂອ້ ເນາະ ເອົາ ດຽວຫັ້ນແຫຼະພີ່ນ້ອງເອີຍ ເບິ່ງທາງນ້ອງອອນບຸກເບີກຢູ່ນີ້ກ່ອນ ຈັກເລັກຈັກນ້ອຍ ແລ້ວກໍຈັ່ງເຮົາໄປເບິ່ງຄວາມສວຍຄວາມງາມສຳລັບທາງ ອັນນ່າ ຫ້ອງຄົວ ຫ້ອງນ້ຳເນາະ. ຕິດຕາມນຳກັນພີ່ນ້ອງເອີຍ ເບິ່ງທາງນີ້ກ່ອນ. ຄືວ່າມັນນີ້ກໍເປັນຫົວໄວເນາະ. ໂດຍ. ໂອ້ ໂອ້ ຄັນວ່າເຄື່ອງຕັດຫຍ້ານີ້ກໍຊິອີກແນວໜຶ່ງເນາະ. ໂດຍ. ບໍ່ຮອດຊົ່ວໂມງລະ. ເອີ ມັນກໍບໍ່ເມື່ອຍປານໃດເນາະ. ໂດຍ. ນີ້ ອັນນີ້ໃຊ້ ເມື່ອຍ ມີດ ອໍ ທຸບເອົາດີໆ. ເຫຼືອແຕ່ນີ້ລະວ່າບໍ່ຫຼາຍ ເຫຼືອແຕ່ໂຊນຝັ່ງນັ້ນເນາະ. ໂດຍ. ໂຄ້ງໄປທາງເຮືອນນ້ອງຮາງພຸ້ນເນາະ. ໂດຍ. ຖ້າເຕັມທີ່ກໍປະມານ 2 ມື້ເນາະນ້ອງເນາະ. ໂດຍ ປະມານ 2 ມື້. 2 ມື້ກໍແລ້ວ. ອັນນີ້ທາງນີ້ກໍຄືແນ່ບັດນີ້ເນາະ. ໂດຍ. ເອີ ວັນນີ້ເຮັດມື້ວານນີ້ ມັນສວນເຮົາ ເຮົາປູກໝາກສາລີໝົດ ແຕ່ວ່າແດດແຮງມື້ນັ້ນຕາຍໝົດ. ໂອ້ ເນາະ ສວນຢູ່ໃນພີ້ກໍຖາງຫຍ້ານຳບໍ່? ໂດຍ. ໂອ້ ເນາະ ໂອ້ ໝາກພິກໝາກພາຍກໍເຕັມກົກຢູ່. ໂດຍ. ເຮົາກຳລັງໄດ້ໄປຂາຍລະ ຫົວສີໄຄ. ຫົວສີໄຄກໍຕົກແຕ່ງໃຫ້ມັນ ອັນນີ້ ໂດຍ ຈັກໜ້ອຍເນາະ. ໂດຍ. ພໍໄດ້ເປັນເຫງົາເປັນກົກ ພໍໄດ້ກິນ. ນ້ອງເຮັດ ຄັນບໍ່ໄດ້ຄາວຽກຫຍັງ ປະມານຍັງ 2 ມື້ລະ. ໂອ້ ມີຈັກ ຄັນນ້ອງເຮົາບໍ່ໄດ້ຄາວຽກ ນ້ອງເຮົາຊ່ອຍ. ເອີ ທາງນ້ອງສອນລາວບັດວຽກກໍຫຼາຍແນ່ເນາະ. ໂດຍ. ນ້ອງເຮົາກໍຫຼາຍຢູ່ວຽກ. ເອົາເຮັດ ໂອ້ ເບິ່ງໄດ້ ຟ້າຮ້ອນເດ້ເຮີ້ຍ. ບໍ່ໄດ້ຮ້ອນ. ໂອ້ຍ ຈູ້ ໄຟແຮງເດ້. ນີ້ໜູກິນ. ໃສ? ນີ້. ໜູບໍ່ ກິນມັນບໍ່? ໂດຍ. ໃສນະ? ໂອ້ ແມ່ນອີ່ຫຼີນີ້ເນາະ. ມັນເຮົາໃຫຍ່ແລ້ວ. ໃຫຍ່ແລ້ວ ໜູກິນໝົດ. ແບບນ້ອງຫຼາຍ ເຮັດເສຍຫຍ້າຢູ່ພຸ້ນແດ່ ເສຍຫຍ້າໄຮ່ແດ່ ກໍເລີຍຫຍ້ານີ້ຫົກ. ກໍໜູກິນໝົດ. ມັນຫົກແລ້ວໜູກິນເນາະ. ໂດຍ. ເປັນພີ່ນ້ອງ ໜູກິນມັນເນາະ ປູກຍັງບໍ່ທັນໄດ້ພໍຊິໄດ້ ໜູກໍເນາະ. ໂດຍ ຍັງ ເຈົ້າຂອງກໍເຮັດຍັງບໍ່ໄດ້ຂາຍ ໜູ ໜູກິນແລ້ວບໍ່? ໂດຍ. ໜູມາຂະໂມຍແຫຼະ. ໂດຍ ໜູກິນກ່ອນ. ເອີເນາະ ໝົດແລ້ວນີ້. ເອົາ ເຮົາກໍຖາງໝ່ອງຈຸດທີ່ໝ່ອງມີມັນຕົ້ນຫັ້ນແຫຼະເນາະ. ໂດຍ. ມັນຈັ່ງບໍ່ຫົກບໍ່ເຮື້ອ. ສວນກ້ວຍ. ນີ້ກ້ວຍ. ເມື່ອຍເນາະ. ນ້ຳເດ້ຖືກມື້. ໂອ້ຍ ເອົາ ຊະເນາະ ປະ ສະພັກເບຣກກ່ອນກໍໄດ້ເນາະ. ໂດຍ. ໄປ ດຽວເມືອເບິ່ງທາງຊ່າງເຮົາກ່ອນຢູ່ເຮືອນເນາະ ເພິ່ນທາສີທາຫຍັງແລ້ວຮຽບຮ້ອຍແລ້ວບໍ່ ຫຼືວ່າຈັ່ງໃດເນາະ. ໂດຍ. ເພາະວ່າມື້ເຊົ້ານີ້ເຮົາກໍເບິ່ງນຳກັນແຫຼະພີ່ນ້ອງ ແຕ່ວ່າເຮົາກໍເບິ່ງນຳກັນອີກຮອບໜຶ່ງເນາະ. ໂດຍ. ໄປເນາະ ດຽວຈັ່ງມາໃໝ່ເນາະ. ໂດຍ. ເບິ່ງ ໂອ້ ໂອ້ ສິນຄ້ານີ້. ຄັນໄປຂາຍໄດ້ແລ້ວ. ໂອ້ ໄດ້ເດ້ນີ້ ຫົວໃຫຍ່ເດ້ນີ້. ເອົາໄວ້ໃຫຍ່ກ່ອນ. ໂອ້ ປ້າ ນີ້ກໍໜູກິນເດ້ນະ ນ້ອງອອນ. ໂດຍ ນີ້ໜູກິນໝົດ. ຕາຍເນາະ. ກຳລັງໃຫຍ່. ໜູກິນໝົດ ເສຍດາຍ ເນາະ. ໂອ້ ແລະນີ້ພີ່ນ້ອງເອີຍ ໂອ້ ນີ້ມັນຕົງຂ້າມນີ້ ໄປຊ່າງຄືງາມແທ້ຊັ້ນ. ນີ້ແບບລາວພອດງາມເດ້. ໂອ້ໂທ້ ກົກນີ້ໝາກເວົ້າໄດ້ນີ້ເນາະ ຫົວນີ້ງາມອີ່ຫຼີເນາະ ສູງເທິມເລີຍ. ໂດຍ ງາມ. ເຮົາຢູ່ພຸ້ນຊ້ຳແລ້ວ ຊ້ຳເທື່ອແລ້ວ. ພອດຄັ້ງແລກນີ້ມັນຢາກງາມຢູ່ເນາະ. ໂດຍ ຄັ້ງແລກ. ນີ້ພີ່ນ້ອງເອີຍ ໃຫຍ່ດີ ເມື່ອຍກໍອົດເອົາລະ ໃຫ້ມັນແປນ. ເຮົາ ໂອ້ຍ ໂອ້ຍ ກຳລັງວ່າຊິເວົ້າລະ ເຕະຕໍ່ຫາງເອີຍ ພີ່ນ້ອງເອີຍ ລາຕົວເອງນະ ຊ່ວຍເລີຍເນາະ ຕໍ່ບັກໃຫຍ່ນີ້ກໍເຕະເອງ. ໂອ້ ຊະ ໄຂ່ເຮົາແຕກໜ້ອຍໜຶ່ງ. ຫື? ໄຂ່ເຮົາແຕກ ໄຂ່ໄກ່ແຕກໜ້ອຍໜຶ່ງ. ໂດຍ ກຳລັງສ່ຳນີ້ແຫຼະລູກ. ອ້າຍເນາະ. ໂດຍ ລູກເຮົາເວົ້າ ແມ່ ແຕກໜ້ອຍໜຶ່ງກໍນ້ຳຕາ. ໄປ ດຽວເຂົ້າໄປເບິ່ງນຳກັນ. ອັນນ້ອງອອນເຂົ້າໄປໃຫ້ເພິ່ນປິດເພງແດ່ເດີ. ເບິ່ງນຳກັນ. ຢ່າປະ ໂອ້ ເນາະ ຄິວ ໂອ້ ເປັນຈັ່ງໃດພໍ່ ແລ້ວລະບໍ່? ແລ້ວສອງຮອບເລີຍ. ໂອ້ ຝາຜະໜັງຕົວນີ້ສອງແລ້ວບໍ່? ແຕ່ວ່າມັນຍັງບໍ່ທັນໄດ້ແຫ້ງເນາະ. ມັນຍັງເປັນລາງໆຢູ່. ສີເຮົາພໍດີບໍ່? ເອີ ມັນເຫຼືອກ່ອງໜຶ່ງ. ເຫຼືອນີ້ຄືເຫຼືອຕໍ່ຮອງພື້ນຫັ້ນບໍ່ ຫຼືວ່າສີແທ້? ເຫຼືອຮອງພື້ນກໍເຫຼືອ ຕົວນີ້ກໍເຫຼືອ. ເອີ ເຫຼືອໜ້ອຍດຽວ. ປາດໃສ່ໃຫ້ເບິດໂລດລະ ກິ້ງໃສ່ໃຫ້ເບິດໂລດ ຄັນວ່າຍັງບໍ່ຫຼາຍນະ ສຸມໃສ່ໃຫ້ມັນເບິດເລີຍໂລດຊະ. ດຽວເບິ່ງຕົວຈິງກ່ອນຊະເນາະ ວ່າຈັ່ງໃດພີ່ນ້ອງ. ເອົາເບິ່ງຮອບໆກ່ອນ. ອັນນີ້ທາແລ້ວນີ້ ອັນນີ້ກໍທາແລ້ວນີ້ ມັນຍັງບໍ່ທັນໄດ້ແຫ້ງ ສີຍັງບໍ່ທັນໄດ້ແຫ້ງ. ປ້າ ນ້ອງອອນຄັກແທ້ນີ້ ໂພດດີໆນີ້. ໂອ້ໂຫ ອ້າໂທ້ ເບິ່ງໃກ້ໆກ່ອນ. ອ້າໂທ້ ແລ້ວອັນນີ້ເນາະ. ງາມອີ່ດອກພີ່ນ້ອງເອີຍເນາະ. ອໍ ວ່າມັນບວກກັບອັນຖານໄມ້ນີ້ ລາວເຮັດດີແນ່ເນາະ. ໂດຍ ມາລົງສີເຂົ້າໄປໂລດຍັງງາມພີ່ນ້ອງເອີຍ. ອັນນີ້ມັນຍັງບໍ່ທັນແຫ້ງອັນນີ້ເດີ. ໂດຍ ຫ່າງໆກ່ອນເນາະ. ໂອ້ ໄປຍ່າງເບິ່ງຮອບໆອີກກ່ອນ. ແລ້ວ ແລ້ວພີ່ນ້ອງເອີຍ ໄປຍ່າງໂຄ້ງໄປພຸ້ນແຫຼະ ຫ້ອງນ້ຳຫ້ອງໃນເຮົາເປັນຈັ່ງໃດ. ແຕ່ວ່ານັ້ນກະແຫ້ງ ທາອີກຮອບໜຶ່ງກໍໄດ້ຕົວນີ້. ສີເຮົາໜ້າຈະ ເນາະ ຫ້ອງນ້ຳກໍທາຮຽບຮ້ອຍແລ້ວ ເລີ່ມມາມາບແລ້ວ. ໂດຍ ພໍໄດ້ອັນຊິເວົ້າກະ ພໍມັນຟ້າຝົນສາດມາ ພໍມັນບໍ່ຫຼອກ. ມັນຫຼອກນະ ມັນຍາກ. ໂອ້ ຄັກແລ້ວ ນີ້ກະສຸດຍອດແລ້ວ ຄັກແລ້ວ ຄັກແລ້ວ. ໂດຍ ມີແຕ່ເຮົາດູແລແລ້ວບາດນີ້ເນາະ. ໂດຍ ໃສ່ຫ້ອງນ້ຳສ່ອງເບິ່ງກ່ອນ ເປັນຈັ່ງໃດ. ເຫຼືອແຕ່ເກັບຂອບເນາະ. ໂດຍ ລໍໃຫ້ມັນແຫ້ງຈັກໜ່ອຍ. ສີເຮົານີ້ ຍັງຢູ່ ມັນກໍຍັງບໍ່ຫຼາຍ. ດຽວໃຫ້ພໍ່ເພິ່ນລົງທາເບິດເລີຍກໍໄດ້ ມັນຍັງເຫຼືອບໍ່ຫຼາຍ ສ່ຳໃສ່ເບິດເລີຍໂລດແຫຼະພີ່ນ້ອງ. ໂອ້ ຂະໜາດແປັບດຽວຫັ້ນນະ. ແຫ້ງ ຄັນຊິວ່າກໍຊ່ວງປະມານ ຖ້າໃຫ້ມັນແຫ້ງຕົວນີ້ໄປ ແລ້ວກໍອີກປະມານຈັກ 2 ເຖິງ 3 ຊົ່ວໂມງ ແລ້ວຈັ່ງມາຕົວນີ້ລົງເນາະ. ລົງອີກລອບໜຶ່ງແລ້ວຈັ່ງງາມ. ໄປ ເຂົ້າມາພີ້ ເຮົາໄປເບິ່ງຫ້ອງຄົວກ່ອນບາດນີ້. ໂອ້ ນີ້ເກັບແຫຼະ ເກັບຮື້ແຫຼະ. ໂດຍ ນີ້ແຕກເລີຍ. ໃຊ້ໄຂ່ໄກ່. ໄປເຮັດແຕກ ແບບລົມເດ້ ລາວອອກລູກລາວສ່ຳນີ້ແລ້ວ. ລູກມາເວົ້າໃສ່ເຮົາ ແມ່ ແຕກໜ່ວຍໜຶ່ງກໍຍັງນ້ຳຕາໄຫຼ. ອ້າວ ຊ່າງວ່າແທ້. ແບບຄິດຮອດໄກ່ເດ້. ໂອ້ຍເນາະ. ໂດຍ ແຕ່ວ່າໄມ້ນີ້ມ້າງເອົາລ້ຽງໄວ້ພຸ້ນແລ້ວເນາະ. ໂດຍ ນ້ອງ ເອົາ ດຽວຈຸດໝ່ອງເຈົ້າຢືນຢູ່ຫັ້ນແຫຼະ ດຽວຖ້າຂຶ້ນມາລອບໜ້າກະອາດຈະໄດ້ຝັງຫຼັກຢູ່ນີ້ ຫຼັກຢູ່ນີ້ ສີ່ຫຼັກ ແລ້ວກະເຮັດເຮືອນຄົວນ້ອຍຢູ່ນີ້. ໂດຍ ແລ້ວກະເທພື້ນຂຶ້ນມາປະມານຈັກຄືບໜຶ່ງກໍໄດ້ ເພາະວ່າແຮ່ກັບຊາຍກໍຍັງຢູ່ເນາະ. ໂດຍ ເຮົາຢູ່ເຮັດກິນຢູ່ນີ້ອີກຫັ້ນນະພີ່ນ້ອງເອີຍ. ແຕ່ວ່າເຮັດນີ້ກໍດຽວເບິ່ງນຳກັນອີກ ອັນນີ້ອາດຈະໄດ້ຫາທາງນ້ອງໆມາຊ່ອຍໂຕນີ້ເດີ. ໂດຍ ອາດຈະບໍ່ໄດ້ຈ້າງໄດ້ຫຍັງດອກ ທາງນ້ອງສອນນ້ອງຫຍັງຫັ້ນແຫຼະເນາະ. ໂດຍ ວ່າເຮົາເຮັດເອງກໍໄດ້ເປັນຫຍັງພີ່ນ້ອງ. ໂດຍ ຂໍແຕ່ວ່າມີຫຼັກກັບມີອັນນີ້ເນາະ. ໂດຍ ເພາະວ່າໄມ້ 18 ກໍມີຢູ່. ໂດຍ ເສົາໄມ້ນີ້ກໍຈັ່ງຄ່ອຍກິ້ງໄປ ນີ້ກໍໄປແຈພຸ້ນລະ ໄປພຸ້ນລະ ແບບນ້ອງ ເນາະ. ໄປ ເຂົ້າໄປເບິ່ງທາງໃນເຮືອນກ່ອນ. 2 ລ້ານກວ່າ. ແມ່ນແບບແລກ ກິບເລີຍສີຂາວເນາະ. ດຽວ ໄປ 2000 ປຽກກໍເບິ່ນ ດອກແຍກຂອງໄກ່ ໃນລະເບິ່ນ 2 ລ້ານມີເຈົ້ານະ ເບິ່ນ ເອົາເບິ່ນເລີຍກໍ ດຽວເບິ່ງໄກ່ນີ້ ສີນະລົງເບິດເລີຍເດີພໍ່ເດີ ສີຂາວນະ. ເດີນເລີຍເວີຍ ສີນະລົງໃຫ້ເບິດເລີຍໂລດ ເພາະວ່າມັນເຫຼືອໜ້ອຍດຽວໜຶ່ງ ເຮົາເບິ່ງກິນນີ້. ລໍໃຫ້ມັນອັນນັ້ນ ເຂົາເຈົ້າກໍເອົາເນັ້ນຂ້າງໜ້າກໍໄດ້ ເນັ້ນຂ້າງໆ ແລ້ວຄົນດຽວມາມັນຈັ່ງບໍ່ລ້າງຫັ້ນນະ. ໃຫ້ແຫ້ງກ່ອນ. ໂດຍ ໃຫ້ມັນແຫ້ງຈັກໜ້ອຍກ່ອນເນາະ. ທາງໃນເດ້ສະ ທາແລ້ວບໍ່? ຍັງ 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 ຮອບດຽວນີ້. ຫາກໍຮອບດຽວມື້ວານນີ້ບໍ່? ແມ່ນ ເສົາ ຮອບ ອໍ ເສົານີ້ຮອບ ທາສີຈິງນະຮອບໜຶ່ງແລ້ວເນາະ. ແມ່ນໆ ເພາະວ່າມັນກໍຕ້ອງອີກສອງຮອບແລ້ວມັນຈັ່ງຂຶ້ນເນາະ. ແຕ່ສີສະແລັກ ສີປະຕູນີ້ໄດ້ແລ້ວນີ້ ງາມແລ້ວນີ້ ໂອເຄແລ້ວ. ສອງຮອບ. ມີແຕ່ເຮົາ ກັບອັນເຈົ້າເອົາອຸປະກອນມາຢູ່ບໍ່ພໍ່? ມາໃສ່ຕົວນັ້ນໃຫ້ເຮົານຳເດ້. ໃສ່ລັອກບໍ່ໄດ້. ຫື? ເປັນແນວໃດຄືວ່າໃສ່ບໍ່ໄດ້? ໃສ່ວົງກົບຜິດ. ໃສ່ ໃສ່ວົງກົບຜິດຫຼັງ. ເຂົ້າໃນນີ້ຍາກອີ່ຫຼີ. ໃສ່ອັນໂຕອັນນັ້ນມັນໄດ້ໃສ່ຢູ່ໃສອັນນະ? ໂຕຈັບມັນນະ. ໂຕຈັບໃສ່ທາງໃນ ໂຕຈັບນ້ອຍຫັ້ນໄດ້ ໂຕລັອກ ໂຕລັອກກຸນແຈຫັ້ນໄດ້. ໂຕລັອກກຸນແຈຫັ້ນເດ້. ນ້ອງອອນຢູ່ໃສ? ມາເບິ່ງຢູ່ຫັ້ນ. ບໍ່ໄດ້. ໃສ່ໃຫ້ເບິ່ງຫັ້ນ. ເຈົ້າວັດເບິ່ງແລ້ວບໍ່? ວັດເບິ່ງ ຈະໃສ່ແບບໃດ ແບບນີ້ກໍບໍ່ໄດ້ ແບບໃດກໍບໍ່ໄດ້. ໃຊ່ ຕົວນັ້ນເດ້ ຕົວລູກມັນຢູ່ໃສ? ມັນຢາກຍາວຕົວນີ້ເນາະ ຕ້ອງເອົາຕົວສັ້ນເນາະ. ຕົວສັ້ນ ຄັນຕົວສັ້ນນັ້ນໄດ້ ຕົວສັ້ນໆ ຕົວຕຸ້ຍໆ ໜ້ອຍໜຶ່ງນະເນາະ. ແມ່ນໆ ອັນນີ້ມັນຍາວໂພດ ຍາວໂພດ ມັນຍາວແຫຼະ ມັນບິດຕົວລັບພີ້ເນາະ. ແຕ່ວ່າມັນເຈາະເອົາກະແຈຢູ່ໃນພູເປົ່າ. ລັກມັນຄືແທ້ເຈົ້າໃຈ ລຸ້ນກັນເຈາະປະຕູໂຄງ. ມັນເດ້ ຊິປືດນຳ ມັນຈະໄດ້ເຈາະໃສ່ລວກ ຕີລະ ຕີລະ. ຍາວໂພດ ຕ້ອງເອົາຕົວສັ້ນມາເນາະ. ເອົາມາໄປຈັບເອົາ. ມັນເອົາຕົວສັ້ນນີ້ກໍວາງໄປຊີ້ນັ້ນໄດ້ຢູ່ນີ້. ແມ່ນບໍ່? ເຈາະລັອກເລີຍ ເປີດຈັກລັອກ ທີ່ຕົ້ນເຈາະ. ດຽວເດີ ມີມັນລັອດ. ບາງເທື່ອອາດຈະບໍ່ໃຊ້ຕົວນີ້ກໍໄດ້ ມັນຊິມີໂຕລັອກຢູ່. ເອົາລະ ເອົາເກັບໄວ້ກ່ອນ ດຽວເອົາມາເປັນລອບໜ້າກ່ອນກໍໄດ້. ໂດຍ ບາງເທື່ອບໍ່ເຊີງຊິມາ ດຽວມັນຊິມີໂຕຍິງນີ້ນະ ເພາະຍິງໃສ່ນີ້ ດຶງມາແລ້ວສົບຍິງເຂົ້າໄປໂຕນີ້ເລີຍ ໂຕລັອກນະ. ໄດ້ ຕົວນີ້ຍ້າຍຂຶ້ນມາອີກໜ້ອຍໜຶ່ງ ຍ້າຍຂຶ້ນຕົວນັ້ນ ດຶງຂຶ້ນມານີ້ກະ ຍ້າຍຕົວນີ້ ມັນຊິເປັນຕົວລັອກ ແລ້ວມັນມີຕົວກ້າມ ແລ້ວຍິງລັອກເຂົ້າໄປຕົວນີ້ເລີຍ ແລ້ວລັອກກຸນແຈນີ້ເລີຍນະ ລັອກເລີຍກໍໄດ້ ມັນມີຢູ່ ເຮົາກໍດຶງ ແບບນີ້ ຄືໃສ່ປະຕູໂຂງ ໂດຍ ໄວ້ຊັ້ນແຫຼະ ຄືປະຕູໂຂງວັດນະ ໄດ້ ເອົາ ສາມີແຕ່ວ່າເອົາໄວ້ຮອບໜ້າກ່ອນຊະຕົວນີ້ເນາະ ໂດຍ ອັນນັ້ນກໍເກັບໄວ້ກ່ອນເດີຫຼ້າເດີ ໂດຍ ໂອເຄເນາະ ຂ້າງໃນນີ້ອີກຮອບໜຶ່ງເນາະ ໂອເຄແລ້ວຊະພີ່ນ້ອງ ໄດ້ແລ້ວເນາະ ໄປຊະ ອັນພໍ່ມາຢືນຢູ່ພີ້ເຈົ້າ ບາດນີ້ ດຽວຈັ່ງອັນນີ້ ເພາະວ່າເຮົາກໍຊິໄດ້ເດີນທາງເມືອມື້ນີ້ແດ່ ເດີນທາງເມືອມື້ນີ້ແຫຼະ ເອົາ ເຮົາຊິເອົາເງິນໃຫ້ເຈົ້າຫັ້ນລະ ເອົາ ນ້ອງອອນ ກະເທົ່າໃດພີ່ນ້ອງ ໜຶ່ງ ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະພໍ່ເນາະ ອັນນີ້ 10 ກໍຄື 1 ລ້ານກີບເນາະພໍ່ເດີ ເອົາ ຫັ້ນແຫຼະພີ່ນ້ອງເອີຍ ກະ ຂອບໃຈຫຼາຍໆ ອັນນ່າ ທາງຄ່າ ຄັນຊິເວົ້າຄ່າຈ້າງຫັ້ນແຫຼະເນາະ ແມ່ນ ທາງພໍ່ເພິ່ນມາທາສີໃຫ້ເນາະ ໂດຍ ເອົາ ອັນນີ້ເຮົາໃຫ້ພິເສດ ຄັນຊິເວົ້າກໍໃຫ້ກຳລັງໃຈເດີ ໂດຍ ເອົາລະ ຂອບໃຈ ໂດຍ ເພາະວ່ານີ້ແຫຼະພີ່ນ້ອງ ເຮົາກໍໃຫ້ກຳລັງໃຈກັນຫັ້ນແຫຼະ ຄົນລະ 50,000 ເດີ ໂດຍ ຂອບໃຈຫຼາຍໆ ໂດຍ ທາງ FC ສະໜັບສະໜູນໃຫ້ລູກ ເອົາ ຂອບໃຈຫຼາຍໆທຸກຄົນ ເອົາ ກະດຽວຖ້າວ່າມີວຽກງານເພີ່ມເຕີມຈັ່ງໃດ ກະດຽວຊິໂທຫາເນາະ ໂດຍ ສຳລັບທາງເຂດຢູ່ບ້ານນ້ອງ ຢູ່ບ້ານແກ້ງຫຼວງ ກະດຽວເບິ່ງກ່ອນ ເພາະວ່າບໍດີຂຶ້ນມາແລ້ວ ເຮົາຊິໂທຫາບໍດີ ລາງເທື່ອມັນກະຊິໃຫ້ລາວພາເຂົ້າໄປກໍໄດ້ນະ ແຕ່ວ່າຕ້ອງຖາມລາວອີກເທື່ອໜຶ່ງເດີ ໂດຍ ເພາະວ່າມັນຍັງບໍ່ 100% ຫັ້ນນະພີ່ນ້ອງ ມັນກໍເລີຍຢູ່ໃນຊ່ວງກ້ຳກຶ່ງແດ່ ບວກກັບຟ້າກໍຝົນຕົກແດ່ເນາະ ມັນກໍເລີຍຢາກອັນ ເພາະວ່າມັນຂຶ້ນໄປຊີ້ນີ້ຍາກເດ້ທາງເນາະ ທາງມັນມື່ນເດ້ ທາງມັນມື່ນ ມັນ ໂອ້ ລຳບາກພີ່ນ້ອງ ເນີນເຂົາແຮງ ກໍເລີຍຢ້ານນັ້ນແຫຼະ ລົດຄາ ເນາະ ກໍຖືວ່າໜ້າຈະເກັບຕົກອີກເລັກໆນ້ອຍໆເນາະພໍ່ເນາະ ແມ່ນໆ ສີຂາວຫັ້ນເກັບໃຫ້ເຮົາເບິດເລີຍເດີ ໂດຍ ແຕ່ວ່າອັນຕໍ່ສີສະແລັກນັ້ນຍັງເຫຼືອອີກປ໋ອງໜຶ່ງບໍ່? ແມ່ນ ດຽວເອົາມາໃຫ້ເຮົາກໍໄດ້ເດີ ປ໋ອງນັ້ນນະເດີ ໂດຍ ທາງຫຼັງເຮືອນນັ້ນແຫຼະ ໂດຍ ເພາະວ່າຊິໄດ້ເອົາເກັບໄວ້ກ່ອນຕອນນັ້ນນະ ເພາະວ່າທາເບິດແລ້ວ ເອົາຕົວນ້ອຍ ໂດຍ ແລ້ວກະສີຂາວກໍເກັບໃຫ້ເຮົາເບິດເລີຍໂລດ ແລ້ວກະເປັນກະຖົງກະຖັງ ເຈົ້າກໍລ້າງເອົາໄວ້ໃຊ້ເລີຍໂລດເດີນ້ອງເດີ ໂດຍ ກະຖັງໃຫຍ່ຫັ້ນແຫຼະ ຖັງສີເອົາໄວ້ຕົງນ້ຳຕົງໃນ ຫ້ອງນ້ຳຫ້ອງໃນແຫຼະ ພໍດີເລີຍເນາະ ເພາະວ່າຊື້ຖັງໃຫຍ່ມາ ເຮົາກໍມອງເຫັນຄຸນປະໂຫຍດ ກໍຄືເອົາຖັງສີໄວ້ໃຊ້ປະໂຫຍດຫັ້ນແຫຼະພີ່ນ້ອງ ກໍຖືວ່າພໍດີພໍງາມ ຕົງໃນໃສ່ ອາບນ້ຳອາບໃນເນາະ ອ່ະ ສາເດີພໍ່ເດີ ຂອບໃຈຫຼາຍໆ ເອົາເນາະ ຫັ້ນແຫຼະ ດຽວໃຫ້ພໍ່ເພິ່ນເກັບງານເກັບຕົກອີກຈັກເລັກຈັກນ້ອຍພີ່ນ້ອງເອີຍ ປານ້ອງອອນເຮົາບັດນີ້ຍ່າງໄປໜ້າຫຼັງພຸ້ນບັດນີ້ ວ່າຊິເຂົ້າໄປເບິ່ງຫ້ອງຄົວ ບໍ່ເບິ່ງລະພີ່ນ້ອງ ມັນກະໂອເຄຢູ່ ໄດ້ຢູ່ ດຽວອີກຮອບໜຶ່ງ ນີ້ແຫຼະຖັງສີເດີ ໂດຍ ລ້າງຂັດ ຂັດໃຫ້ສະອາດ ແລ້ວກໍຈັ່ງ ຍັງມີສີຢູ່ ໃຫ້ຊ່າງເພິ່ນທາສີເບິດກ່ອນ ໂດຍ ນະ ໃຫ້ລາວທາໝົດ ບັດບໍ່ແລ້ວກໍຈັ່ງອັນນີ້ເອົາເດີ ໂດຍ ດຽວຂ້າງໜ້ານີ້ກໍຍັງຢູ່ນີ້ພີ່ນ້ອງ ນີ້ພໍເພິ່ນອັນນີ້ຈັກໜ່ອຍ ເອົາແລ້ວ ບາດນີ້ກະມີແຕ່ດູແລເອົາແລ້ວບາດນີ້ເດີ ໂດຍ ລູກເຕົ້າກະໄປເຂົ້າມາກະບອກເອົາຫັ້ນແຫຼະເນາະ ບໍ່ໃຫ້ ໂດຍ ມາ ກໍໄກ່ ຂໍໄຂ່ ກາກະບາດນີ້ຊິບໍ່ໄດ້ເດ້ເນາະ ໂດຍ ເຮືອນຊານຮັກສາເອົາຫັ້ນແຫຼະເນາະ ໂດຍ ນ້ອງຢູ່ເຮືອນນ້ອງເບິ່ງຢູ່ ແຕ່ວ່າຢ້ານແບບໄປເຮັດວຽກນັ້ນເດັກນ້ອຍເດ້ ຫັ້ນແຫຼະ ກໍບອກຢ້ຳໄວ້ຫັ້ນແຫຼະເນາະ ໂດຍ ໃຜມາບອກລູກເຈົ້າໃຫ້ບອກຕໍ່ ໃຜມາຫ້າມຫຼິ້ນຫ້າມອັນນີ້ເນາະ ໂດຍ ກໍຊິໄດ້ຢູ່ດອກ ເພາະວ່າທາງນ້ອງຄອນລາວກໍເປັນຜູ້ໃຫຍ່ຢູ່ເນາະ ໂດຍ ຊຳໃຫ້ເບິດໂລດພໍ່ ປາດໃສ່ ປາດໃສ່ໂລດ ເຫຼືອແຖວນີ້ມັນຍັງຈາງຢູ່ ເຫັນບໍ່ນີ້ນະ ມັນຍັງມີຮອຍຢູ່ ໃຫ້ມັນແຫ້ງຈັກໜ້ອຍແລ້ວເຈົ້າເອົາມາຖົມອີກ ພໍດີໃຫ້ມັນຖົມຕົວນີ້ ໂດຍ ເອົາຊະເນາະ ມີແຕ່ວ່າຫັ້ນແຫຼະ ອັນນ່າ ຝາກຂອບມຸກຂອບໃຈທາງແມ່ແກ້ວກັບທາງເອື້ອຍເຈນເດີ ໂດຍ ທີ່ເລື່ອງທາສີທາຫຍັງນີ້ແຫຼະເນາະ ແລ້ວກະມອບຄັ້ງນີ້ພີ່ນ້ອງເນາະ ໂດຍ ເອົາເນາະ ຂອບບຸນຂອບຄຸນ ຂອບມົກຂອບໃຈຫຼາຍໆ ແມ່ແກ້ວ ແລະ ທາງເອື້ອຍເຈນ ຂອບບຸນຂອບຄຸນຫຼາຍໆເດີ ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ທັງໝົດຄອບຄົວແມ່ກັບເອື້ອຍ ຂໍໃຫ້ເທວະດາຮັກແພງຫຼາຍໆເດີ ຂໍໃຫ້ມີຄວາມສຸກ ຄວາມຈະເລີນ ຂໍໃຫ້ພົບໃຫ້ເຈີແຕ່ສິ່ງດີໆ ຂໍໃຫ້ສິ່ງດີໆເຂົ້າມາໃນຊີວິດເດີ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ແລະທັງແມ່ເລັກ ແມ່ແອນນຳ ຂໍໃຫ້ແມ່ແອນຢູ່ດີມີແຮງຄືກັນ ໃຫ້ສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ທັງໝົດຄອບຄົວແມ່ແອນ ທັງແມ່ເລັກນຳ ຂໍໃຫ້ເທວະດາຮັກແພງຫຼາຍໆເດີ ແລະທັງໝົດປ້າລຸງ FC ເບິດທຸກຜູ້ທຸກຄົນ ຂໍໃຫ້ເທວະດາຮັກແພງຫຼາຍໆ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ສາທຸ. ແລະທັງອ້າຍນຳ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະຕະຫຼອດໄປ ຂໍໃຫ້ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ສາທຸ. ໂດຍ ປາດໂທ້ ພີ່ນ້ອງເອີຍເນາະ ຈັກເອົາຄຳເວົ້າຄຳຈາມາແຕ່ໃສບາດນີ້ ໄຫຼລຸໄຫຼລ່ວງເລີຍບາດນີ້ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ຄືຄົນ ແບບນ້ອງບໍ່ມີຕອບແທນຫຍັງ ມີແຕ່ອວຍພອນອວຍໄຊນີ້ ແບບ ຄຳເວົ້າຄຳຈາເນາະ. ໂດຍ ດີແລ້ວ ດີແລ້ວເນາະ ເພາະວ່ານ້ອງເວົ້າກະດີໃຈແດ່ ກະຢາກແບບນ້ຳຕາຊິໄຫຼໄຫ້ ແບບອົດບໍ່ໄດ້. ດີໃຈແຮງ ທັງແມ່ຊ່ອຍມາຕະຫຼອດ. ໂອ້ ເບິດຫຼາຍເດ້ນີ້ເນາະ ໂດຍ ຫ້ອງນ້ຳຫ້ອງໃນ ແມ່ນ ເບິ່ງນີ້ແຫຼະພີ່ນ້ອງ ເບິ່ງແຍງ ດີທີ່ສຸດເລີຍ. ໂດຍ ບໍ່ວ່າຊິເປັນອາຫານການກິນກະຫຼາຍສິ່ງຫຼາຍຢ່າງນຳແດ່ເນາະ. ໂດຍ ທັງຫ້ອງຄົວຫ້ອງນ້ຳ ວ່ານ້ອງດີໃຈແຮງ ທັງເຂົ້າ. ໂດຍ ເອົາ ເອົາລະ ບາດນີ້ກະມອບ ອັນນີ້ເພິ່ນມອບໃຫ້ ແລ້ວກະດູແລຮັກສາບົວລະບັດເອົາບາດນີ້ເນາະ. ໂດຍ ວຽກຕໍ່ທີ່ຫ້ອງຄົວເກັບຕົກໂຕນັ້ນກະຈັ່ງວ່ານຳກັນ ດຽວອ້າຍຂຶ້ນມາພຸ້ນແຫຼະ. ໂດຍ ນັ້ນກະຊິໃຫ້ທາງນ້ອງສອນເນາະ ມາຈັບ ໂດຍ ມາຫວາຍເບິ່ງນຳກັນ ເຮັດມື້ລະເລັກມື້ລະໜ້ອຍພີ່ນ້ອງເນາະ. ອັນນັ້ນເຮົາເຮັດຕາມແບບສ້າງພື້ນຖານເຮັດເອງຄາຊອຍກັນເນາະ. ໂດຍ ເອົາ ບາດນີ້ໄດ້ເວລາໄດ້ ບາດນີ້ເດີນທາງກ່ອນ ໂດຍ ບາດນີ້ເດີ. ຂໍໃຫ້ອ້າຍເດີນທາງປອດໄພເດີ ສະບາຍດີເດີ. ເນາະ ລ່ຳລາເລີຍພີ່ນ້ອງເດີເນາະ. ຂອບມຸກຂອບໃຈທາງປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ທີ່ຕິດຕາມ ແລ້ວກະເບິ່ງຜົນງານນຳກັນເນາະ ເຄສຂອງທາງນ້ອງອອນເນາະ. ຈັ່ງໃດກະຝາກພີ່ຝາກນ້ອງຕິດຕາມ ແລ້ວກະເປັນກຳລັງໃຈໃຫ້ນຳກັນເນາະ. ບັດຫຼັງຈາກເຮົາຂຶ້ນມາພຸ້ນແລ້ວ ບາດນີ້ພີ່ນ້ອງຈັ່ງມາຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງເນາະ. ໄປລະພີ່ນ້ອງ. ງາມໆ.